ນ້ອງຫຍັງກໍ? ນ້ອງມາລິ ນ້ອງມາລິ. ໂດຍ. ແນວນັ້ນແຫຼະ ບໍ່ແມ່ນຫຍັງດອກ ເພາະວ່າໜຶ່ງ ຄືເຮົາມານີ້ ເຮົາເຫັນນ້ອງເພິ່ນ ເວລາເວົ້າເຖິງພໍ່ນີ້ ຄືໄຫ້ເດ້. ໄຫ້ເດ້. ໄຫ້ ເວົ້າເຖິງພໍ່ນີ້. ລາວມາຫາເດ້ ແຕ່ບໍ່ພໍ້. ແມ່ນບໍ່? ພໍ່ລາວມາຢ້ຽມມື້ນັ້ນກະ ພໍ່ລາວໄຫ້ ຫຼຽວເບິ່ງເຮືອນຫັ້ນ ໄຫ້ ຂີ່ລົດຖີບມາເດ້ພໍ່. ຂະໜາດພໍ່ກໍໄຫ້ຄືກັນແມ່ນບໍ່? ປັ່ນລົດຖີບມາ. ກໍແລ້ວຕົ້ມເຂົ້າໃສ່ ຕົ້ມແລ້ວລູກສົດມັນໜ້ອຍເດ້ ລູກເພິ່ນຫຼາຍຄົນ ລູກເພິ່ນຫຼາຍຄົນເດ້. ບໍ່ແລ້ວກໍນ້ອງເພິ່ນນີ້ບໍ່ໄດ້ແຕ່ລຳບາກແຕ່ສະເພາະຕອນນີ້ເນາະ ລຳບາກແຕ່ໃດມາເນາະ. ແຕ່ໃດມາ ມັນແຕ່ນ້ອຍໆ ແມ່ຍັງຢູ່ກໍຄືເວົ້າຫັ້ນແຫຼະ ຕົ້ມເຂົ້າ ມັນໃຄແນ່ ແມ່ຍັງຢູ່ ຍັງພໍໄດ້ອາໄສເພິ່ງ. ແຕ່ຕອນແມ່ຢູ່ນະ ພໍໄດ້ເພິ່ງພາອາໄສແດ່. ພໍໄດ້ແມ່ຫາກິນ. ຄືເວົ້ານີ້ແຫຼະລູກ. ພີ່ນ້ອງເດີເນາະ ຄ່ຳມືດແລ້ວພີ່ນ້ອງເອີຍເນາະ ເບິ່ງໆ ມາຖາມໄຖ່ຄົນເຮືອນໃກ້ກ່ອນເນາະ. ເຮີ້ຍ ຈັ່ງໃດເນາະ ກິນເຂົ້າກິນນ້ຳເບິດແລ້ວບໍ່? ກິນເຂົ້າແລງເບິດແລ້ວບໍ່? ຈັ່ງໃດລະ ປົກໜ້າປົກຕາລາວບາດນີ້ເນາະ. ສະບາຍດີເດີ. ສະບາຍດີ. ເບິ່ງໆ ຖາມໄຖ່ກ່ອນ. ອ້າວ ທາງພໍ່ເອີຍເນາະ ສະບາຍດີ. ເບິ່ງໆ ພີ່ນ້ອງ ຄືເວົ້າຂໍອະນຸຍາດນຳເນາະ ຄືນ້ອງເພິ່ນຊີ້ມາວ່າ ກໍເຄີຍມາພັກອາໄສຢູ່ແມ່ນບໍ່? ພັກອາໄສຢູ່ ແຕ່ຄາວຍັງນ້ອຍກໍແລ່ນໃຕ້ແລ່ນເໜືອນຳຢູ່ເນາະ. ສະບາຍດີເດີພໍ່ກັບແມ່ເດີ. ເຮີ້ຍ ນ້ອງລຳຄານແມ່ນບໍ່? ນ້ອງລຳຄານເນາະ. ພໍ່ເພິ່ນນີ້ໄປເອົາເມຍໃໝ່ເນາະ ແມ່ນບໍ່? ເອົາເມຍໃໝ່. ເອົາ ກະ ແລ້ວກະບໍ່ຈັກຫາລູກຫຼານ ໄປທາງໃດທາງໃດ. ແມ່ນບໍ່? ແບບເມຍມາສູ່ເມຍ ເມຍຕາຍແລ້ວກະໄປປະລູກເລີຍ. ເມຍນະຄົນບ້ານນີ້ແມ່ນບໍ່? ເມຍເພິ່ນ ແມ່ເພິ່ນນະ? ແມ່ນັ້ນມາ ຄົນບ້ານນີ້ນະແມ່. ໂອ້ ມາສູ່ເມຍ. ພໍ່ອັນບ້ານນາ ບ້ານເຈົ້າ. ໂອ້ ຄົນບ້ານນາພໍ່ນະ? ຈັກຄົນບ້ານນາ ຈັກຄົນບ້ານກົດກະໂຊ ເຮົາຍັງບໍ່ຮູ້ພໍ່ມັນ. ເມຍ ສູ່ເມຍລະເມຍນະປ່ວຍ ເມຍນະປ່ວຍ. ທຸກຍາກນີ້ແຫຼະ ມັນບໍ່ມີເງິນຊື້ຫືດຊື້ຢາ. ຮັກອີ່ຫຼີເນາະ ເລື່ອງຈິງເນາະ ບໍ່ໄດ້ຂີ້ຕົວະເນາະ ແມ່ນບໍ່? ບໍ່ໄດ້ຂີ້ຕົວະ ໂອ້ຍ. ແມ່ຊິເວົ້າ ແມ່ລາວຕາຍແລ້ວກໍພໍ່ຢູ່ໄດ້ບໍ່ທິດໜຶ່ງ ທ່ຽວໄປທ່ຽວມາ ບັດນີ້ກໍປະລູກກູເມືອເລີຍ. ບໍ່? ໂອ້ ມັນບ້ານເຮົາ ເຂົາກໍແລ່ນມາຫາພີ່ ເຫັນເຈົ້າມາຖາມປີນັ້ນ ເຮົາເວົ້າວ່າໄປກ່ຽວເຂົ້າ ແລ່ນມາຫາເຮົານີ້. ໂອ້ ຖ້ວຍບ່ວງ ເຮົາລ້ຽງຈົນໃຫຍ່. ຖ້ວຍບ່ວງກໍບໍ່ມີ. ບໍ່. ເຮັດໜ້າເຮືອນເປົ່ານະ ນອນເຮືອນເຂົາໄດ້ນັ້ນແຫຼະ ເນາະ. ນີ້ມາແຕ່ເຮົານີ້ 3 ເດືອນນີ້ ໝົດບ້ານນີ້ຜູ້ນີ້ແຫຼະ ດ້ອຍກວ່າໝູ່. ຜູ້ດຽວນີ້ເນາະ. ດຽວນີ້. ເຫັນເຈົ້າຖາມວ່າມີຈັກຄອບຄົວ ມັນບໍ່ມີ ມີແຕ່ເພິ່ນນີ້ແຫຼະ ມີແຕ່ເພິ່ນນີ້ເນາະ. ກໍຊິວ່າເຂົາດ້ອຍອັນດ້ອຍແລ້ວ ພໍ່ກໍໜີປະ ແມ່ຕາຍປະ ແມ່ກໍຕາຍປະ ໄດ້ຄົນຍັງນ້ອຍນີ້. ຊ່ຳແມ່ ຄັນວ່າຊ່ຳແມ່ມີກໍແມ່ເຮັດໄວ້ແລ້ວກໍລູກກໍຊື້. ໂອ້ ນີ້ຊ່ຳແມ່ກໍບໍ່ມີ. ບໍ່ທຸກແນວ ໃດ. ແກງເຂົ້າຫັ້ນ ແກງສ່ວນລູກສົດ ບໍ່ໄດ້ໜຶ້ງເດ້. ແກງເຂົ້າ ແກງເຂົ້ານີ້ຕົ້ມເອົາ ຕົ້ມເຂົ້ານະ ຊິບໍ່ແລ້ວ ຕົ້ມເຂົ້າໃສ່ ຕົ້ມໃຫ້ລູກສົດ ມັນໜ້ອຍເດ້ ລູກເພິ່ນຫຼາຍຄົນ ລູກເພິ່ນຫຼາຍຄົນເດ້. ບໍ່ແລ້ວກໍນ້ອງເພິ່ນນີ້ບໍ່ໄດ້ແຕ່ລຳບາກແຕ່ສະເພາະຕອນນີ້ເນາະ ລຳບາກແຕ່ໃດມາເນາະ. ແຕ່ໃດມາ ມັນແຕ່ນ້ອຍໆ ແມ່ຍັງຢູ່ກໍຄືເວົ້າຫັ້ນແຫຼະ ຕົ້ມເຂົ້າ ມັນໃຄແນ່ ແມ່ຍັງຢູ່ ຍັງພໍໄດ້ອາໄສເພິ່ງ. ແຕ່ຕອນແມ່ຢູ່ນະ ພໍໄດ້ເພິ່ງພາອາໄສແດ່. ພໍໄດ້ແມ່ຫາກິນ. ຄືເວົ້ານີ້ແຫຼະລູກ. ໂອ້ ລ້ຽງລູກກໍໄປຫາພໍ່ໃນກາງບ້ານນີ້ແຫຼະ. ໄຮ່ນາຕາກ້າເຂົາເຈົ້າບໍ່ໄດ້ເຮັດເດ້ ບໍ່ໄດ້ເຮັດເນາະ. ມັນບໍ່ມີ ມັນບໍ່ມີເນາະ. ໃຜພາເຮັດເນາະ ໄປນຳລຸງນຳປ້າຫັ້ນແຫຼະ. ໂອ້ ພໍໄດ້ກິນເຂົ້າປັ້ນນີ້ແຫຼະ. ເຂົາໃຫ້ກິນ ໃຫ້ ໂອ້ ມາກໍຍັງເຂົາໃຫ້ເນາະ ຄົນເຮົາໃຫ້ເລ່ນ. ກໍເຫັນ ແມ່ນ ເຫັນທາງນ້ອງເພິ່ນວ່າຢູ່ ລາງເທື່ອທີ່ກໍແລ່ນມາ ພໍໄດ້ເພິ່ງພາອາໄສເນາະ. ຄື ແມ່ນ ແມ່ນເບົາເຂົ້າ ເຈົ້າບໍ່ໃຫ້ເລີຍຄົນເນາະ. ບໍ່ ຂໍອະນຸຍາດນຳ ແຕ່ຂະໜາດໝູໝາເຮົາຍັງລ້ຽງເນາະ ອັນນີ້ຄົນ ໝູໝາເຮົາຍັງລ້ຽງ. ກິນໂລດ ແມ່ນຕິ ມັນແຫຼະ ເນາະ ຫາກິນ. ລ້ຽງກໍໄປວ່າຄືຢາກໄດ້ ຕອນມັນບໍ່ໄດ້ ເປັນໄປບໍ່ໄດ້ແລ້ວກໍມາ ໄປວຽງກໍຖືກໂກງຊ້ຳເນາະ. ແລ້ວຂ້ອຍຫັ້ນຖາມເປັນໃດຈຶ່ງມາໄດ້ ຕົວະເຂົາວ່າມີວຽກ ຕົວະເຂົາເຈົ້າເນາະ. ຕົວະເຂົາເຈົ້ານຳແດ່ ເຂົາກໍໃຫ້ເງິນພໍໄດ້ຈຸກຄ່າລົດ ແຕ່ກໍຍັງບໍ່ຄຸ້ມເດ້ລະເນາະ ໄດ້ສ່ຳໄປຫາເງິນ 3-4 ເດືອນ ໄດ້ເງິນ 2 ລ້ານນີ້ກໍບໍ່ 2 ລ້ານ ບໍ່ຄຸ້ມ ບໍ່ຄຸ້ມປານໃດ. ໂອ້ໂຫ ຄຸ້ມ ໃຫ້ແມ່ນີ້ 2 ແສນ ແມ່ກໍຍັງບໍ່ເອົາ ກໍເຮັດໄດ້ທຸບເທ ເອົານະ ເອົາ 2 ແສນມາໃຫ້. ເອົາບໍ່ ນ້ອງເພິ່ນອາດຊິຄຶດເຫັນແບບວ່າ ມັນຕອນເຮົາບໍ່ມີເນາະ ເພິ່ນຍັງ ແມ່ນໆ ເພິ່ນຍັງລຳບາກໃຈ. ແລ້ວກໍອັນນີ້ໝູ່ບໍ່ ຫຼືວ່າຈັ່ງໃດ ໃນຄວາມຄຶດເພິ່ນນີ້ ມາດິນ ມາຕິດກັບຜູ້ນີ້ບໍ່? ຕິດກັບຜູ້ນີ້. ເບິ່ງດູ ພີ່ນ້ອງເອີຍ ລູກສາວຫຼ້າ. ໃຫຍ່ນຳລູກສາວຫຼ້ານີ້ແຫຼະ. ເອົ້າ ລູກສາວຫຼ້າບັດອາຍບັດ. ເອົາລະ ສະບາຍດີ. ສະບາຍດີ. ສະບາຍດີແຫຼະ. ອ້າວ ເຂີນ. ບໍ່ ເຈົ້າເຮັດຈັ່ງໃດກໍ ພາກັນໄປຫາກ່ຽວເຂົ້າກ່ຽວນ້ຳຢູ່ບໍ່? ແມ່ນ. ບໍ່ ແຕ່ວ່າເພິ່ນຜູ້ນີ້ນີ້ຊິໃຫຍ່ກວ່າເນາະ. ເອື້ອຍບໍ່? ລາວເປັນນ້ອງເດ້ ເປັນລຸ້ນນ້ອງ. ເປັນລຸ້ນນ້ອງ. ໂອ້ຍ ບໍ່ຈິດຄືຄວັນແທ້ນີ້ ພີ່ນ້ອງເອີຍ. ປະພີ່ ມື້ໜ້າພີ່ກ່ອນຈັກໜ້ອຍເນາະ. ບໍ່ ເຫັນທາງນ້ອງເພິ່ນວ່າກະ ເປັນລຸ້ນນ້ອງເຈົ້າບໍ່? ອາຍຜູ້ໃດເນາະ ຜູ້ພໍ່ກັບແມ່ກໍຢູ່ນີ້ເບິດເນາະ. ອາຍຜູ້ໃດ? ອັນນີ້ກໍລູກສາວຫຼ້າ ອາຍຸຈັກປີ ບອກອາຍຕິ. ບໍ່ຈັກປີເດ້? 18. 18. ແມ່ນ ນ້ອງເພິ່ນຫາກໍ 14 15. ອໍ ຜູ້ນີ້ກໍມັນກໍແພງເດ້. ນ້ອງຫຍັງກໍ? ນ້ອງມາລິ ນ້ອງມາລິ. ໂດຍ. ແນວນັ້ນແຫຼະ ບໍ່ແມ່ນຫຍັງດອກ ເພາະວ່າໜຶ່ງ ຄືເຮົາມານີ້ ເຮົາເຫັນນ້ອງເພິ່ນ ເວລາເວົ້າເຖິງພໍ່ນີ້ ຄືໄຫ້ເດ້. ໄຫ້ເດ້ ໄຫ້ ເວົ້າເຖິງພໍ່ນີ້. ແມ່ກໍພໍລາວມາຫາເດ້ ແຕ່ບໍ່ພໍ້. ແມ່ນບໍ່? ພໍ່ລາວມາຢ້ຽມມື້ນັ້ນກະ ພໍ່ລາວໄຫ້ ດຽວເບິ່ງເຮືອນຫັ້ນໄຫ້ ຂີ່ລົດຖີບມາເດ້ພໍ່. ຂະໜາດພໍ່ກໍໄຫ້ຄືກັນແມ່ນບໍ່? ປັ່ນລົດຖີບມາ. ນັ້ນແຫຼະ ຈັ່ງວ່າກໍໄດ້ວ່າ ອ້າວ ນີ້ຄືເປັນອີກໜຶ່ງສຽງ ຄືຄົນບ້ານໃກ້ເຮືອນຄຽງ ແບບໃຫ້ຫຼັກຖານພະຍານເນາະ ຄືນ້ອງເພິ່ນນີ້ກະລຳບາກ. ລຳບາກ ບໍ່ໄດ້ລຳບາກແຕ່ຕອນນີ້. ແມ່ນ ລຳບາກແຕ່ນ້ອຍ ລຳບາກແຕ່ຕອນນ້ອຍ ໆ. ໂດຍ. ໄປໃສກໍໄປນຳ. ປູກໝາກແຕງແລ້ວກໍໄປຂໍເຂົ້າ. ປູກໝາກແຕງກໍຂໍເຂົ້ານຳ. ແມ່ລາວຫັ້ນ ຂໍໄປຕັກໃຫ້ຜູ້ລະຄູ່. ບາດນີ້ແມ່ເສຍແລ້ວກໍເປັນໄປທົ່ວທີບທົ່ວແດນ. ໂອ້ ເຮືອນຈົນລົ້ມນະ ເຂົາແລ່ນປະມາເດ້ ເຮືອນກໍລົ້ມ. ເຮືອນກໍຈົນລົ້ມ. ອັນນີ້ມັນເປັນແນວໃດກໍເຮືອນນ້ອງເພິ່ນ ນ້ອງລະ ເປັນຝາກະຈາດ ຫຼືວ່າເປັນຝາໄມ້? ຝາກະຕາດນີ້ແຫຼະ. ຝາກະຕາດແລ້ວ ແຕ່ວ່າຫັ້ນຝາກະຕາດ. ຝາກະຕາດບໍ່? ໂດຍ. ອໍ ມັນຄຸ ຈົນມັນລົ້ມແລ້ວເຂົາມາຕາດໃໝ່. ລຳບາກເນາະ. ລຳບາກຂະໜາດເລີຍ. ເອົາກັນຫຍ້ານີ້ແອມ ຢັດວ່າໄດ້ກັນຢັດໄຟໄໝ້ນີ້ ໂອ້ ບໍ່ໄດ້ເດ້. ແຕ່ເອື້ອຍອ້າຍນ້ອງເພິ່ນນີ້ໄປຢູ່ຄອບຄົວເບິດເນາະ. ແມ່ນ ເຂົາມີລູກມີຜົວໄປແລ້ວ. ຕັ້ງແຕ່ນ້ອງເພິ່ນມາ ມາຢ້ຽມຢູ່ບໍ່? ບໍ່ນະ. ມີແຕ່ພໍ່. ແມ່ນ. ພໍ່ກໍມານີ້ແຫຼະ. ຂີ່ລົດຖີບມາຕິ? ພໍ່ກໍມາປີລະເທື່ອນີ້ແຫຼະ. ປີລະເທື່ອ. ແມ່ນ. ໄປເທື່ອ ມາກໍເຮັດໄດ້ ພໍ່ກໍບໍ່ມີເນາະ ຊິໃຫ້ລູກກໍບໍ່ມີ ພໍ່ກໍເຖົ້າແລ້ວ ກົງໂກະກົງໂກະແລ້ວ. ເວລາ ແມ່ນໆໆ ເວລາເຮົາເວົ້າເລື່ອງພໍ່ມາບັດໃດນີ້ ລາວໄຫ້ບັດນັ້ນນະ ກໍຊິ ລາວກໍຊິຮູ້ສຶກຄ້ອຍແດ່ເນາະ ຄອບຄົວອື່ນຄືແບບອົບອຸ່ນດີນະ ບ້ານຕົວເອງ. ແມ່ນ ບັດຕົວເອງບັດຄືນັ້ນແທ້ນະ ລຳຄານ. ແມ່ຈົນໃສ່ຊື່ລຳຄານ. ແມ່ບໍ່ເປັນຄົນຕັ້ງຊື່ລຳຄານນີ້? ແມ່ລາວເອງ. ໂອ້ ຄິດວ່າເຈົ້ານະ ບໍ່ແມ່ນເນາະ. ໂອ້ ແມ່ລາວເອງ. ເຈົ້າຂອງແມ່ຜູ້ໃດ. ອໍ ລຳຄານ ແມ່ກໍຄືຊິຄິດວ່າລຳຄານນີ້ແຫຼະ ຊິໃສ່ຊື່ລຳຄານ ບໍ່ສະຫຼາດເດ້. ແມ່ລາວເປັນຫຍັງຄືເສຍ? ເປັນຫືດ. ໄອເດ້ ໄອຕະຫຼອດເວລາ ມັນມຶກແລ້ວກໍມາ ອໍ ໄອ ໂອ້ຍ ແບບນີ້ໄອລົບນີ້ ອາກາດເຢັນແບບນີ້ນີ້ ຕາຍເທື່ອໜຶ່ງ. ໂດຍ ໂດຍ ໄປຄຸຍນ້ຳຄື ລາວມີໃນກະຄືຊິຢູ່ ໂອ້ ຢູ່ນຳຫຼາຍເຕີບດອກ. ອັນມື້ຮອບສອງບັດນີ້ໄປເຊົາ. ພຸ້ນເດ້ຊະເນາະ ມີແຕ່ວ່າມື້ໜ້າຍັງຊິໄດ້ເຂົ້າມາອີກຢູ່ເນາະ ຍັງຊິໄດ້ເຂົ້າມາອີກຢູ່ ຄືເຮົາມາຖາມໄຖ່ ມື້ທຳອິດເຮົາກໍມາຖາມເບິ່ງທາງນ້ອງເພິ່ນນັ້ນແຫຼະ ມາພໍ້ທາງນ້ອງມະລິນຳແດ່ເນາະ ຄືເຮົາ ເພິ່ນໃຫ້ຂໍ້ມູນເນາະ ໃຫ້ຂໍ້ມູນມາ ເຮົາກໍມື້ນີ້ເຮົາມາເບິ່ງຕົວຈິງກໍ ເອົ້າ ກໍຊິມາຖາມນີ້ຄືເປັນນ້ອງເພິ່ນກໍເປັນຫຼັກຖານພະຍານເນາະ ວ່າເພິ່ນກໍລຳບາກອີ່ຫຼີ ມື້ນີ້ກໍຊິມາຢ້ຽມຢາມເພິ່ນ ມື້ອື່ນກໍຟັງເບິ່ງ ຖ້າຫາກວ່າມີໂອກາດ ເພາະວ່າຍັງຊິໄດ້ແວະຂຶ້ນໄປເຊໂປນອີກມື້ອື່ນນີ້ ຟັງເບິ່ງກໍຕອນເຊົ້າຈະວ່າຊິໄດ້ແວະມານີ້ບໍ່ຈັກ. ອັນນີ້ເພິ່ນນອນຄົນດຽວນີ້ເນາະ ນອນເຮືອນພີ່ນ້ອງຢູ່ ແຕ່ນອນຄົນດຽວ. ເຈົ້າຂອງເຂົາໜີໄປເຮັດງານ. ຂະໜາດເຈົ້າຂອງບ້ານກໍຍັງໜີ. ແລ້ວກໍມາໄດ້ເນາະ. ສອງເອື້ອຍນ້ອງ. ເຈົ້າຂອງເຂົາມາ. ຮະ? ເຈົ້າຂອງເຮືອນກໍສອງເອື້ອຍນ້ອງ. ສອງເອື້ອຍນ້ອງຄືກັນ. ແມ່ນ. ເຂົາເຈົ້າສ້າງຄອບຄົວໄດ້. ແມ່ນ ສອງເອື້ອຍນ້ອງ. ຍັງ ຍັງບໍ່ມີ. ອ້າວ. ຫາຂ້ອຍໄປເຂົ້າຫາ ກໍໄດ້ສ່ຳນັ້ນ. ເຂົາເຈົ້າບັດພໍໄຄກວ່ານີ້ແນ່ແມ່ນບໍ່? ແມ່ນ. ເຂົາໃຫຍ່ແລ້ວເຂົາໄປ ເຂົາໃຫຍ່ແລ້ວ ເຂົາໄຄແລ້ວ ເຂົາໄປ ເຮັດງານ ເຂົາໃຫຍ່ ເອີ ແຫຼະ. ໄປ ສ່ຳເຈົ້າບໍ່? ຂ້ອຍ ແມ່ນ. ສອງຄົນ. ແຕ່ວ່າຍັງບໍ່ທັນໄດ້ສ້າງຄອບຄົວ. ຍັງ. ໄປຫາເງິນຢູ່ໃສກໍ? ວຽງຈັນ. ອັນນັ້ນກໍບຸກວຽງຄືກັນ. ໂອ້ຍ ລູກເອີຍ ລູກຂ້ອຍກໍໄປ. ໄດ້ຢູ່ດອກວ່າ. ໂອ້ຍ. ແກ່ງຫົວ ໄດ້ແລ້ວແກ່ງຫົວແລ້ວບໍ່ ເລື່ອງໄລ່ນີ້ເນາະ. ໄປເອື້ອຍລາວຫັ້ນ ໄປກັບລຳມຸດ. ເອີ ສາເດີ ມີແຕ່ວ່າ ຄືເວົ້າແຫຼະເນາະ ກະອາໄສຄົນເຮືອນໃກ້ເຮືອນຄຽງ ຄົນໃນບ້ານດຽວກັນຫັ້ນແຫຼະ ສຳຄັນທີ່ສຸດເນາະ. ຄືມື້ນີ້ເຮົາເອງກະມາຖ່າຍເບິ່ງກ່ອນ ຖ້າຫາກວ່ານ້ອງເພິ່ນມີບຸນວາສະໜາ ຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍກະ ເອົາ ເປັນບຸນວາສະໜານ້ອງເພິ່ນເນາະ. ໂອເຄ ໂອເຄ ເອົາ ຂອບມຸກຂອບໃຈນ້ອງຫຼາຍໆ. ໂອເຄ ຕູ້ເອີຍ ສະບາຍດີ. ສະບາຍດີ. ໂອ້ຍເນາະ ເອົາ ສະບາຍດີນ້ອງ. ໂອເຄ ເອົາເນາະ ເອົາ ຈັດໂດຍ ຈັດໂດຍ ສະບາຍດີ. ເອີ ເອົາ ແຮງໜາວ ແຮງອັນນ່າ ອັນນັ້ນບາດນີ້ເນາະ ໜາວບໍ່? ເອີ ກໍໜາວນະລູກເອີຍ. ເອີ ມື້ນີ້ແມ່ບໍ່? ແມ່ທາງໃດ? ເອີ ທາງນີ້ເນາະ ແມ່ໃຫຍ່. ໂດຍ. ນີ້ແຫຼະລູກຫຼານຢູ່ບ້ານໃກ້ເຮືອນຄຽງ. ເພິ່ນກະຄືວ່າ ອັນນີ້ກະເນາະ ກະບາບເພິ່ນຢູ່. ຖ້າຫາກວ່າມີບຸນວາສະໜາ ມີໂອກາດ ເຮົາກະຊິເຂົ້າມາຢ້ຽມຢາມຫາເພິ່ນອີກເດີ. ໃຫ້ຊ່ວຍເຫຼືອແດ່. ເອີ ອັນນີ້ ຊິບໍ່ໄດ້ ຊະບໍ່ໄດ້ກະໃຫ້ໄດ້ຖ້ວຍພວງຕັກກິນນີ້ກະ ໂອ້ ຍອມມືແຫຼະ. ອັນນີ້ຄືບໍ່ມີເນາະ. ມັນບໍ່ມີໄປຈັງ ບໍ່ມີໄປຈັງ ລູກເອີຍ. ຕະກີ້ຫັ້ນຢູ່ເຮືອນເຮົາຫັ້ນ ເພື່ອນລູກຫຼານໄປເຮັດວຽກ ແລ້ວຂ້ອຍໜຶ້ງຜັກໜຶ້ງຫຍ້າ ເອີ້ນເຂົາມາກິນ. ເອີ ຢູ່ນຳແມ່ໃຫຍ່ ກາງເວັນນັ້ນ ເຂົາ ອັນລູກອັນເຂົາໄປເຮັດວຽກເຮັດງານ ແລ້ວກໍແມ່ເຖົ້າຫັ້ນຢູ່ເຮືອນ ແມ່ໃຫຍ່ຢູ່ເຮືອນກໍເຮັດ. ເອົ້າ ຄົນເຖົ້າເຮັດໜຶ້ງໜໍ່ຜັກຫຍ້າ ໝາກອຶ ໝາກຜັກແກງ ກໍເອີ້ນເຂົາມາກິນ. ເຂົາມາຫຼິ້ນນະ ເຂົາມາຫຼິ້ນແລ້ວກໍຢູ່ນຳນາຍເຖົ້ານີ້ ເຂົາອອກເຮັດວຽກ. ໂອເຄ ໂອເຄ ເຮົາເຮັດກິນເດ້ ເຮົາເປັນອັນແມ່ເຖົ້າໃຫຍ່ ແລ້ວມາເອີ້ນມາ ມາເດີເອີຍ ມາເດີ ແລ້ວເຂົາກໍມາກິນ. ນອນຄົນດຽວເນາະ ມີໄຟອີກບໍ່ນີ້? ມີໄຟ. ເອີ ໄຟເຮືອນນີ້ມີ. ໄຟກໍເຮືອນເຂົາຫັ້ນແຫຼະ. ໂອເຄ ໂອເຄ. ແລ້ວເຂົາເອົາເງິນຫັ້ນ ໄດ້ແລ້ວ ນອນນຳເຂົາ. ແລ້ວເຂົາວ່ານອນໂລດ. ພຸ້ນແຫຼະຊັ້ນເນາະ ດຽວມື້ໜ້າມື້ໃນກ່ອນ ດຽວທາງລູກໄປເບິ່ງທາງນ້ອງເພິ່ນກ່ອນເດີ. ຈັກໜ້ອຍທີມງານເພິ່ນສຳພາດແລ້ວກໍວ່າຊິພາກັນເມືອມາຄ່ຳ ໄປບ້ານຊົນນະບົດຫຼົງທາງ ບໍ່ເຄີຍໄປ ໂອ້ໂກຍວ່າ ໃນນີ້ແຫຼະວ່າ. ໄປຊະ ເອົາ ຢູ່ດີມີແຮງເດີ ມື້ໜ້າມາໃໝ່. ໂອເຄ ເອົາ ສະບາຍດີ ສະບາຍດີ. ໄປເດີແມ່ເດີ ໄປເດີ ຈະໃຫ້ມາອີກບໍ່ມື້ນີ້? ໂອ້ຍເນາະ ໂອ້ຍ ສາທຸ ເອົາ ນົມມືເອົາກ່ອນເນາະ ຜູ້ເຖົ້າຜູ້ແກ່ເພິ່ນ ພີ່ນ້ອງເອີຍ. ເອົາແລ້ວ ໝໍ້ຫຍັງເດ້ອັນນີ້ເນາະ. ແກງຫຍັງ ອາບັງບໍ່? ເອີ ອາບັງ ອາບັງ ອາບັງ. ເຮີ້ຍ ມືດແທ້ນີ້ເນາະ ມືດອີ່ຫຼີບາດນີ້. ເອົາໆ ພີ່ນ້ອງເອີຍ ເອົາ ຄືຊິນີ້ແຫຼະພີ່ນ້ອງເດີເນາະ ພິຈາລະນາເບິ່ງໄປນຳກັນ. ຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງເນາະ ມືດຕື່ນຕາແລ້ວເນາະ. ສຳລັບຄລິບນີ້ຊິໄດ້ລາພີ່ລານ້ອງໄປກ່ອນ ຝາກ FC ພິຈາລະນາເບິ່ງໄປນຳກັນເດີພີ່ນ້ອງ ຄລິບນີ້ກໍໄດ້. ສະບາຍດີ ສະບາຍດີ ຢູ່ດີມີແຮງ.